ສະບາຍດີພີ່ນ້ອງ ສະຫວັດດີທຸກທ່ານຄັບຜົມ. ມາພົບກັບແກ້ວອີກຄືເກົ່າເນາະ ກັບຊ່ອງກິນກັບເຊຟອີກຄືເກົ່າ. ມື້ນີ້ແກ້ວກະເຊັ່ນເກົ່າເຊັ່ນເຄີຍເນາະທຸກຄົນ ມີແນວຢູ່ແນວກິນມາຝາກພີ່ຕອນນ້ອງອີກຄືເກົ່າ. ນັ້ນກະເປັນລາບໝາກຈອງເນາະພີ່ນ້ອງເນາະ. ລາບໝາກຈອງເນາະ ກະຄືເປັນອາຫານທ້ອງຖິ່ນຂອງ ສປປ ລາວເນາະ. ໃນຫຼາຍໆພາກກະຄືມັກຈະນິຍົມກິນໝາກຈອງເນາະ. ໝາກຈອງກະເປັນຜົນລະໄມ້ ເປັນພືດເນາະ ທີ່ເກີດຕາມທຳມະຊາດເນາະທຸກຄົນເນາະ. ມາພີ່ນ້ອງ ໝາກຈອງນະຮະ ລາບໃສ່ຫຍັງແດ່? ໃສ່ໝາກແຂ້ງ ໝາກເຂືອ ແລ້ວກະໃສ່ຫົວຫອຍ ຫຼືວ່າໃສ່ປາກະໄດ້ເນາະທຸກຄົນເນາະ. ມາພີ່ນ້ອງ ບໍ່ຫຼາຍໃຫຍ່ຫ່າງ ມາແຊບໆກັນເນາະ. ໂອ້ ຫອມໆ ໃສ່ຊ້ອນໃສ່ບ່ວງສົດເລີຍມື້ນີ້. ຈອງພີ່ນ້ອງ ຝົນກະຊິຕົກເດ້ພີ່ນ້ອງ. ຖ່າຍຄ່ຳຄູ່ມື້ ເພາະວ່າແກ້ວເລີກວຽກ 5 ໂມງພຸ້ນ. ແຊບນ້ອງ ໂດນໆກິນເທື່ອໜຶ່ງ. ລາບໝາກຈອງກະຄືອັນລາບໃສ່ອັນພິກຜົງ ເຂົ້າຂົ້ວ ແລ້ວແຕ່ຜູ້ມັກເນາະ. ເຂົ້າຈັກໜ້ອຍນະ. ຈະມີປາສົ້ມຄັບ ມີປາສົ້ມມາແຈມນຳ. ມີປາສົ້ມ ປາສົ້ມ ປາໜັງ ມາແຈມ. ຫິວເຂົ້າ ລາບໝາກຈອງ ໃສ່ໝາກຖົ່ວຜັກຍານ. ປາສົ້ມກະແຊບຈ້ະ. ຝົນຊິຕົກ. ສູງເປັນຕ່ຳ. ແຊບພີ່ນ້ອງ ໂອ້ຍ ສຸດຍອດ. ຍຳຜັກ ເອີ້ນວ່າເມນູອັນເພື່ອສຸຂະພາບກະວ່າໄດ້. ສຽງເພິ່ນກໍ່ສ້າງດັງຂຶ້ນມາ. ແຊບພີ່ນ້ອງ ເຕັມປາກເຕັມຄຳ. ມີຄວາມດຸດໆໄດ້. ລົດຊາດຈະອອກສະໄຕແບບລາບເທົາ ແບບລາບເທົາພີ່ນ້ອງ. ໂອ້ ຝົນມາແລ້ວ. ປາສົ້ມເດີຄັບ. ແພງພ້ອມເດ້ພີ່ນ້ອງ ບັກຕອງ ບໍ່ໄດ້ຫາກິນງ່າຍໆ. ແກງຈັກກະຈັ່ນ. ເອົາຟາງມາເລັ່ງກ່ອນ ມືດລະ. ສຽງເຄື່ອງບິນກໍມາວ່ະ. ງດີຂະໜາດ. ເອົາແລ້ວ. ຍອດ. ເອົາພີ່ນ້ອງ ສຳລັບມື້ນີ້ຝາກພີ່ນ້ອງໄວ້ເນາະ ມັກກົດໄລ ຖືກໃຈກົດແຊ ກົດຕິດຕາມ ກົດກະດິ່ງແຈ້ງເຕືອນ ເພື່ອຈະໄດ້ຜ່ານຄລິບ ເປັນກຳລັງໃຈໃຫ້ແກ້ວນຳ. ໂອ້ຍ ເນາະຄັບເນາະ ຫາວ່າແກ້ວກິນສົກກະປົກແມ່ນ ວ່າແກ້ວເວົ້າຈາບໍ່ສຸພາບຈັ່ງໃດ ກໍຕ້ອງຂໍໂທດຂໍອະໄພພີ່ນ້ອງຫຼາຍໆ. ສຳລັບມື້ນີ້ມືດແລ້ວພີ່ນ້ອງ ລາພີ່ລານ້ອງກ່ອນ ສະບາຍດີ ສະຫວັດດີຄັບ.